ສັນເຂົ້າໄປເພື່ອໃຫ້ມັນລະບາຍນະ ໃນທ້ອງຂອງເຮົາ ວ່າເຮົາກິນຫຍັງເຂົ້າໄປມັນຊິລະບາຍນະ. ອັນໃດວ່ານ້ຳອັດຕະບານແປດ ນີ້ແຫຼະ ນ້ຳໝາກໄມ້ ນ້ຳໝາກມ່ວງນີ້ກໍໄດ້ເດ້ ເປັນນ້ຳປະ ອັນ ແຕ່ຕະກີ້ມັນບໍ່ແມ່ນໝາກມ່ວງສຸກຊ້ຳດອກ ໝາກມ່ວງດິບນີ້ແຫຼະ ເຂົາເຈົ້າຜ່າແລ້ວຕາກແດດ ແລ້ວເອົາມາແຊ່ບາດນີ້ ແຊ່ໃສ່ນ້ຳ ແຊ່ໃສ່ນ້ຳແລ້ວກໍຕ້ອງມາຕອງບາດນີ້ຫັ້ນນະ. ລະບາຍ ນ້ຳຊົມພູຈັ່ງຊີ້ ນ້ຳໝາກກ້ວຍກໍເປັນຄືກັນເດ້ ກ້ວຍທີ່ມີເມັດ ບໍ່ມີເມັດຫັ້ນນະ ມັນເປັນນ້ຳປານະຫັ້ນນະ. ແຕ່ວ່ານ້ຳໝາກພ້າວນີ້ບໍ່ແມ່ນ ແຕ່ວ່າໃນລຸ້ນນີ້ກໍສັນລຽບເບິດເລີຍຫັ້ນນະ. ຈິງໆ ໝາກພ້າວນີ້ມັນເປັນນ້ຳ ອັນໝາກໄມ້ມະຫາຜົນ ຄືໝາກໄມ້ໃຫຍ່ຫັ້ນນະ. ເພິ່ນໄດ້ຫ້າມ ເພາະວ່າຄັນມັນກິນໄດ້ນີ້ ຕະກີ້ຍາຄູຍັງລັກຂຶ້ນກົກພ້າວຢູ່ກາງຄືນ ເພິ່ນໄດ້ຫ້າມ ມັນກິນຍາກອີກເດ້ ຕ້ອງມາຜ່າອີກນະ. ແຕ່ລຸ້ນໃໝ່ນີ້ມັນ ເພິ່ນສັນແລ້ວກະ ເອົ້າ ມັນອະນຸໂລມໄປໃນໂຕຫັ້ນນະ. ຈິງໆ ແລ້ວເພິ່ນບໍ່ໄດ້ໃຫ້ສັນໄດ໋ ນ້ຳໝາກພ້າວຫັ້ນນະ. ເປັນນ້ຳໝາກໄມ້ມະຫາຜົນເພິ່ນນະ. ໝາກໄມ້ໃຫຍ່ຫັ້ນນະ ເຂົ້າໃຈບໍ່? ແຕ່ວ່າຜູ້ເພິ່ນເຄັ່ງໃນວິໄນເພິ່ນກໍບໍ່ສັນ. ແຕ່ວ່າອາຈານນີ້ສັນ ເອົາມາໃຫ້ສັນກໍສັນ ແຕ່ຄຳນຶງເຖິງຄຳພະພຸດທະເຈົ້າເພິ່ນຕັດໄວ້ຫັ້ນນະ ແຕ່ກີ້ເພິ່ນ ພະອານົນນະຖາມເຈົ້າເລົ່າເທື່ອແລກ ເພິ່ນກໍເລີຍວ່າ ໃຫ້ເພີກຖອນສິກຂາບົດບາງຢ່າງຫັ້ນນະ ຖ້າມັນຈຳເປັນຕໍ່ໄປໃນອະນາຄົດຫັ້ນນະ. ສະແດງວ່າເພິ່ນເລັງເຫັນແລ້ວ ພະພຸດທະເຈົ້າຂອງເພິ່ນມີຍານເນາະ ເພິ່ນຮູ້ເບິດເນາະ ອະຕີຕັງສະຍານ ອະນາຄະຕັງສະຍານ ເພິ່ນຮູ້ອະດີດ ຮູ້ອະນາຄົດໄປ ມັນຊິເປັນຈັ່ງໃດຫັ້ນນະ ເພິ່ນມອງເຫັນແລ້ວ ເພິ່ນກໍວ່າ ສິກຂາບົດນີ້ແຫຼະ ບາງຢ່າງກະຖ້າມັນຈຳເປັນນະ ເພິ່ນວ່າ ກະໃຫ້ເພີກຖອນ ແຕ່ວ່າພະຜູ້ໃຫຍ່ເນາະ ເຖລະຜູ້ໃຫຍ່ ເພິ່ນບໍ່ຖອນ ສາເຫດຈາກວ່າບໍ່ແນ່ໃຈ ບໍ່ແນ່ຊັດວ່າຂໍ້ໃດ ເພາະພະອານົນກໍບໍ່ໄດ້ຖາມລົງໄປວ່າໃຫ້ຖອນຂໍ້ໃດຫັ້ນນະ. ແຕ່ສິກຂາບົດເລັກນ້ອຍຫັ້ນນະ ພະອານົນບໍ່ໄດ້ຖາມວ່າໃຫ້ຖອນຂໍ້ໃດ. ຄັນເຮົາຊິໄປຖອນກະໄດ້ ກະບໍ່ໄດ້ຜິດຫັ້ນນະ. ແລະບາດນີ້ ພະມະຫາເຖລະຜູ້ໃຫຍ່ ຄືພະມະຫາກັດສະປະ ອະນຸລຸດທະ ພະອຸບາລີ ພະອານົນ ມາປະຊຸມກັນວ່າເຮົາຄົງໄວ້ທັງເບິດນີ້ແຫຼະ. ເພິ່ນກະມີຍານຄືກັນ ພະອະລະຫັນຊຸມນີ້ກໍໄດ້ ເພາະວ່າມັນຊິຖອນເອງໂດຍປະລິຍາຍຫັ້ນນະ ໂດຍອັດຕະໂນມັດ ວ່າຊັ້ນ ໂດຍປະລິຍາຍ. ແລະບາດນີ້ ຄັນແມ່ນວ່າພິກສຸ ຫຼັງຈາກພະເຈົ້າປະລິນິບພານແລ້ວ ພິກສຸຫັ້ນພາກັນປະຊຸມກັນ ແລະຖອນສິກຂາບົດບາງຢ່າງຫັ້ນ ພວກເຫຼົ່າອັນຍາລະດີ ພວກນອກເຂົາຊິຊີ້ເລີຍນັ້ນ ສາດສະດາຫາກໍຕາຍ ຄັນແມ່ນເວົ້າບ້ານເຮົາ ກອງໄຟຍັງບໍ່ທັນເບິດ ມອດຄວັນ ພາກັນຮື້ຖອນແລ້ວເດ້ຫັ້ນນະ ຢ້ານເຂົາຕີເຕືອນເອົາຫັ້ນນະ. ເພິ່ນມອງເຫັນຫັ້ນເດ້ ຄຳຄະລືຫານິນທາຂອງເຂົາ ເລີຍພະມະຫາກັດສະປະເພິ່ນບໍ່ຖອນ ເພິ່ນວ່າຄົງໄວ້ຈັ່ງຊີ້ທັງເບິດນີ້ແຫຼະ ແຕ່ວ່າມັນຊິຖອນເອງໂດຍປະລິຍາຍ. ມັນກະແມ່ນອີ່ຫຼີ ເດີມທີແລ້ວນີ້ສັນນົມກໍບໍ່ໄດ້ເດ້. ຄັນຕໍ່ມາແລ້ວພະຜູ້ເຖົ້າມາບວດບາດນີ້ ໂອ້ຍ ເພິ່ນເປັນກະເພາະ ເພິ່ນວ່າ ແລ້ວກະ ໂອ້ຍ ສັນ ເພາະມັນອັນນີ້ນະ ກະສັນເນາະ ເອົາສັນ ແລ້ວກະມັນຍືດຍານ ຍືດຫຍຸ່ນໄປແລ້ວບາດນີ້ນະ ແລ້ວກະໂລກເຂົາກໍບໍ່ໄດ້ຕິເຕືອນຫັ້ນນະ ໝາຍເຖິງໂລກາວັດຊະນະ. ຜູ້ເຖົ້າຜູ້ແກ່ ບັດຜູ້ບໍ່ເຖົ້າກໍດຶກນຳກັນບາດນີ້ ເຫັນບໍ່? ມັນກໍຖອນໂດຍປະລິຍາຍຫັ້ນນະ. ອັນນີ້ມັນກໍມີຫຼາຍໆຂໍ້ ມັນກໍຖອນເອງຫັ້ນແຫຼະ ໂດຍປະລິຍາຍ. ຢ່າງເຊັ່ນ ຄືເງິນທອງຈັ່ງຊີ້ນະ ມັນກໍຖອນເອງໂດຍປະລິຍາຍ ເພາະວ່າພວກທີ່ ອັນວ່າເຄັ່ງວິໄນຫັ້ນນະ ອັນວ່າບໍ່ໄດ້ຈັບເງິນຈັບຫຍັງ ຂີ້ຕົວະ. ອາຈານຮູ້ເບິດແລ້ວ ພວກນີ້ຂີ້ຕົວະ ບໍ່ໄດ້ຈັບ ຫາວິທີຊິເອົາມັນຢູ່ຫັ້ນນະ ເຂົ້າໃຈບໍ່? ຫາວິທີທີ່ບໍ່ໄດ້ຈັບຫັ້ນນະ. ພະພຸດທະເຈົ້າເພິ່ນໝາຍເຖິງຄວາມຍຶດຖືຄອບຄອງມັນພີ້ໃດ ອັນຈັບຫັ້ນ ແມ້ແຕ່ຢາພິດ ມືສະອາດຈັບມັນກໍຍັງບໍ່ໄດ້ເປັນໂທດຫຍັງ ແມ່ນບໍ່ຫັ້ນນະ? ເງິນມັນແຮ່ງບໍ່ໄດ້ເປັນອີ່ຫຍັງແລ້ວ ຈັບຊື່ໆ ຄັນຈັບຊື່ໆຫັ້ນນະ ໝາຍເຖິງໄທຍະຈິດເບື້ອງຕົ້ນນີ້ ຄິດຊິເອົາ ຄິດຊິຄອບຄອງ ຄິດຊິເອົາ ຫາວິທີເອົາມັນຫັ້ນນະ ເຫັນບໍ່? ເຫັນບໍ່? ພຸດທະວະຈະນະສ່ວນຫຼາຍເລັງໄປຫັ້ນໂລດ ເວົ້າຕົງໆໂລດ. ຢູ່ວຽງຈັນກະສຳນັກອາຈານທະວີໄຊ ແຕ່ກີ້ກໍເຄີຍມາເຂົ້າກັບນຳພວກອາຈານນີ້ແຫຼະ ແຕ່ກີ້ນະ. ຍາສົມໃຈນີ້ຢູ່ບ້ານລາວເລີຍ ບ້ານສະໄກຫັ້ນ ອາຈານທະວີໄຊຫັ້ນແຫຼະ ບໍ່ຈັບ ໂຍມມາເຄນໃຫ້ກໍບໍ່ໄດ້ຈັບ. ບັດຂຶ້ນລົດ ພັດໃສຂອງຂ້ອຍ ພັດວ່າຊອງຂ້ອຍ ນັ້ນ ໜ້າໄຫວ້ຫຼັງຫຼອກແລ້ວຫັ້ນນະ. ຂີ້ຕົວະເຂົາຫັ້ນນະ ເຂົ້າໃຈບໍ່? ບາດນີ້ຂີ່ລົດໄປໄດ້ ບາດນີ້ເອົາເງິນໃຫ້ໂຊເຟີ ເຈົ້າໄປຈ່າຍເດີ ຄັນຂ້ອຍເອົາອີ່ຫຍັງແລ້ວ ເພິ່ນວ່າ ເງິນເຈົ້າຂອງນີ້ຈົກອອກມາ ໃຜວ່າບໍ່ຈັບຫັ້ນນະ ຫັ້ນນະ. ນັ້ນນະ ຄືວ່າມັນ ບາດນີ້ຫົວໜ້າໃຫຍ່ບັດແຮ່ງມີເລື່ອງເງິນບາດ ຄືອາຈານຄຶກລິດຫັ້ນແຫຼະ ອັນນັ້ນນະ. ຫຼວງພໍ່ສົມພົບລາວວ່າ ເອົາມາ ລາວວ່າ ຂ້ອຍບໍ່ໃຊ້ໄມ້ຫີບໜີບດອກ ຂ້ອຍຊິຈັບ ລາວວ່າ ຂ້ອຍຊິໃຊ້ມັນນີ້ ລາວວ່າ ມັນເກີດປະໂຫຍດ ລາວວ່າ ຄືຊິໂງ່ຕາຍແທ້ ລາວວ່າ. ໝາຍເຖິງການຍຶດຖືພີ້ ຄອບຄອງພີ້ ເຂົ້າໃຈບໍ່? ແຕ່ກີ້ອາຈານນະ ໂອ້ ຈົນຊິສິກໄດ໋ ເລື່ອງເງິນນີ້. ເອົາ ເຮົາໄປອ່ານພໍ້ນະວະກະວາດ ຕົກໃຈເວີຍ ຕົກໃຈເລີຍ ໂອ້ ວ່າເຮັດຈັ່ງໃດ ກະຫອບຄຳຖາມໄປເລາະຖາມ ຖາມກະມີແຕ່ວ່າຜິດ ບາດເຮັດແນວໃດ ມັນຈະເຮັດໄດ້ຊິບໍ່ຜິດ ກະສະຫຼະ ເອົ້າ ສະຫຼະໄດ້ ໄປຂຶ້ນລົດເຂົາກໍເອົາເງິນ ບາດນີ້ຊິໄປຍ່ຽວຈອກໆຫັ້ນ ເຂົາກໍເອົາ ບາດນີ້ໃຜອັນຊິໄປຍ່າງນຳຈ່າຍໃຫ້ເຮົາ ບາດນີ້ຫັ້ນນະ. ແມ່ນແຕ່ວ່າ ໄວຍາວັດຈະກອນ ເອົາແມ້ ໄວຍາວັດຈະກອນຊິມີຈັກຄົນ ຖາມແດ່. ຄືວັດຂ້ອຍນີ້ ມີບໍ່ຮອດພະ 10 ອົງ ກໍໃຜລະຊິໄປ ເທື່ອເຂົາໄປໃຜໄປມັນ ບາດນີ້ຕ້ອງນຳໄປຈ່າຍໃຫ້ເຂົາ ບາດນີ້ຕາຍພໍດີ ແມ່ນແຕ່ວ່າ ແມ້ພວກເຈົ້າຊິກ້າບໍ່ ຊິເປັນໄວຍາວັດຈະກອນໃຫ້ຂ້ອຍ? ນັ້ນແຫຼະ ອັນນີ້ຄືບໍ່ຈັບ ແຕ່ວ່າຫາວິທີຫັ້ນນະ ຫາວິທີເອົາຫັ້ນນະ. ຄັນວ່າບໍ່ຈັບ ບໍ່ຮັບເງິນ ແລ້ວກໍບໍ່ຕ້ອງກ່ຽວຂ້ອງດ້ວຍເງິນດ້ວຍຫັ້ນນະ. ຖາມວ່າເຮັດໄດ້ບໍ່ອາຈານ? ເຮັດໄດ້ ອາຈານນີ້ຜູ້ດຽວ ອາຈານນີ້ ອາຈານບໍ່ເອົາໃຜ ຂ້ອຍກໍບໍ່ມີຫຍັງໄດ໋ລະບາດນີ້. ຂ້ອຍກໍຊິໄປບິນທະບາດ ສັນມີຫຍັງກໍສັນ ແຕ່ຖ້າມີແທ້ກໍເຂົາບໍ່ແທ້ກໍຊິຫຼົກເອົານີ້ແຫຼະ ຜົມກໍໄດ້ ຊິເອົາຈັ່ງຊັ້ນບໍ່? ແມ່ນແຕ່ວ່າ ບາດນີ້ຜ້າຂາດນີ້ ເຂົາບໍ່ຖວາຍກໍໃຊ້ໄປຊີ້ແຫຼະ ມັນຈັບເງິນບໍ່ໄດ້ເດ້ຊະ ເວລາມັນບໍ່ກ່ຽວຂ້ອງດ້ວຍມັນອີກ ປະກາດເລີຍ ບໍ່ຕ້ອງເອົາມາຖວາຍວັດນີ້ ບໍ່ຮັບເງິນ ມັນຕາຍ ບາດນີ້ຊິໄດ້ຂຸດຂຸມຂີ້ບາດນີ້ ບໍ່ມີຮອດແນວຊິຂຸດພຸ້ນແຫຼະບາດນີ້ ແມ່ນແຕ່ວ່າ ຫັ້ນແຫຼະ. ຈັ່ງວ່າອາຈານ ໂອ້ ມັນກໍເລີຍແຕກສະຫຼຸພູພາຍເລີຍຫັ້ນນະ. ເປັນໄປ ມັນ ອັນ ຂອງຫາວິທີຢູ່ ບໍ່ຈັບ ແຕ່ວ່າຫາວິທີຊິຄອບຄອງເອົາມັນຫັ້ນ ຍຶດຖືມັນຫັ້ນນະ. ແຕ່ວ່າພັດແຮ່ງກະເງິນຫຼາຍເດ້ ອັນພວກບໍ່ຈັບເງິນນະ. ຂ້ອຍຜູ້ຈັບນີ້ ຫ້ວຍ ມັນບໍ່ມີຫຼາຍ ເພາະມັນໃຊ້ເບິດ ກ້ຽງເລີຍ. ແຕ່ກະ ພະພຸດທະເຈົ້າວ່າ ໂລກັດສະມັນຍາ ໂລກເຂົາສົມມຸດເອົາ ເຮົາກໍເລີຍຮຽກຕາມເຂົາ ແຕ່ເຮົາບໍ່ໄດ້ຍຶດຕິດໃນສິ່ງນັ້ນ ເພິ່ນວ່ານະ. ເອົາ ຄັນບໍ່ເອີ້ນນຳເຂົາ ຊິເອີ້ນແນວໃດຊະເນາະ? ໂລກສົມມຸດຫັ້ນນະ. ຫັ້ນເດ້ ມັນກໍເປັນຊັ້ນ ແຕ່ເຮົາຢ່າໄປຍຶດຖືມັນ ຢ່າໄປຍຶດໝັ້ນຖືໝັ້ນຈົນເກີນໄປຫັ້ນນະ. ບໍ່ໄດ້ຂົນຂວາຍຫາມັນ ສິ່ງພວກນີ້ຫັ້ນນະ. ແຕ່ມີກໍໃຊ້ໄປ ຖ້າບໍ່ມີສິ່ງພວກນີ້ ເຮົາບໍ່ໄດ້ກິນຮອດເຂົ້າພຸ້ນແຫຼະ ຢູ່ວັດນີ້ບໍ່ໄດ້ກິນເລີຍ. ມັນກໍຊິວາຕາພະໂຂ ກິນລົມເປັນອາຫານ ມັນບໍ່ມີແນວກິນເດ້ຊະເນາະ ແມ່ນບໍ່? ຫັ້ນແຫຼະ ແຕ່ວ່າ ໂອ້ຍ ວ່າໄປຜິດກັນບັກຢ່າງໃຫຍ່ເລີຍຫັ້ນນະ. ຈິງໆແລ້ວ ຖ້າເຮົາສຶກສາໃຫ້ດີໆ ເຂົ້າໃຈ ມັນກໍສະບາຍ. ໄປເລາະຖາມຈົນ ໂອ້ ຈົນເປັນທຸກອາຈານ. ແຕ່ວ່າໄປ ມັນໄປກະຈ່າງຢູ່ນຳຫຼວງພໍ່ໃຫຍ່ ເພິ່ນອະທິບາຍໃຫ້ຟັງຫັ້ນນະ. ແລ້ວກໍຢ່າເລີຍ ແຕ່ກີ້ຈົນຊິສິກໄດ໋ ໂອ້ຍ ມັນບໍ່ມີທາງອອກເນາະ. ຄັນວ່າບໍ່ໃຫ້ຈັບ ໃຫ້ເສຍສະຫຼະ ໂອ້ຍ ຄັນຊິເສຍສະຫຼະ ປະຊິເອົາມັນມາເຮັດອີ່ຫຍັງແຕ່ຕົ້ນພຸ້ນແມ່ນລະວະ ມັນກໍຈັ່ງບໍ່ໄດ້ເສຍສະຫຼະຍາກຫັ້ນນະ. ຄັນບໍ່ເອົາ ພັດບາດນີ້ໄປໃສກໍຊິມີແຕ່ຍ່າງໄປຫັ້ນແຫຼະ. ເວລາໄຂ້ກໍໄປຫາໝໍບໍ່ໄດ້ແລ້ວ ມັນບໍ່ມີເງິນຊິປົວ ເຂົາຕ້ອງເອົາເງິນເຮົາ ແມ່ນແຕ່ວ່າຫັ້ນເດ ເຈົ້າ. ອັນນີ້ເພິ່ນວ່າແຕ່ງໄວຍາວັດຈະກອນ ໄວຍາວັດຈະກອນ ໂອ້ ເຂົາໄປເປັນປຸຖຸຊົນໄວ້ບາດນີ້ ເຂົາກໍຊິມີບັນຫາກັນເລື່ອງເງິນອີກ ໄປຜິດກັນໄດ້ບາດນີ້ ໄວຍາວັດຈະກອນ ຖ້າເບິ່ງໂລດ ຜິດກັນໂລດ. ອາດຕະມາບໍ່ເຊື່ອເລີຍວ່າເຂົາຊິບໍ່ຕ້ອງເງິນນະ ແມ່ນແຕ່ວ່າເຂົາມີກິເລດຢູ່. ແຕ່ຂະໜາດອີເປັດນ້ອຍມັນຍັງຢາກລອຍເຮີ້ຍ ແຕ່ກີ້ເນາະ ຂ້ອຍລອງໃຈມັນນີ້ແຫຼະ ມັນເກັ່ງເດ້ ຍັດໃຫ້ມັນຢາກໄດ້ຫຍັງ ໂອ້ຍ ເອົາໄປໃຫ້ໄປມາ ບາດວ່າເພິ່ນວ່າ ເພິ່ນຊິຫາວິທີເອົາເງິນເດ້ບາດ ເພິ່ນ ເງິນເພິ່ນກໍມີແຍກສ່ວນໃຫ້ຢູ່ຫັ້ນນະ ບໍ່ ມັນຫາກຊິໃຊ້ໂຕນີ້. ເອົາຕິບາດ ໃຊ້ແລ້ວມັນກໍຊິເຫຼືອສະສົມໄວ້ເດ້ບາດນີ້. ເອົາແລ້ວບາດນີ້ ພໍກິເລດ ພໍມັນຮູ້ທັນ ມັນ ໂອ້ ຈິບຫາຍ ກິເລດມັນຍົມຫົວເອົາເພິ່ນບາດນີ້ ເຫັນບໍ່? ປານນັ້ນມັນຍັງຊິມເພິ່ນຢູ່ບໍ່ຖອຍເດ້ ເຫັນບໍ່? ມັນຕ້ອງເອົາບໍ່ໄດ້ບາດນີ້ ເພາະທຳມະມັນຖືກພອກພູນຢູ່ໃນຈິດໃຈຫັ້ນນະ ເຂົ້າໃຈບໍ່? ເຫັນບໍ່? ເຂົາຈະວ່າ ໂອ້ຍ ໄວຍາວັດຈະກອນແຕ່ຄັ້ງພຸດທະການມີແຕ່ໂສດາບັນ ມັນບໍ່ເອົາແທ້ ໂສດາບັນ ຈັ່ງໃດກໍບໍ່ເອົາ ເຂົ້າໃຈບໍ່? ເພາະຫຍັງ? ສິນເຂົາມັນບໍລິສຸດແລ້ວເດ້ ສິນຫ້າຂອງເຂົານະ ມັນບໍລິບູນແລ້ວ ເຂົ້າໃຈບໍ່? ເຈົ້າວັດສິນສອງຊິເຫຼືອບໍ່ ເນາະ? ມັນໜ້ອຍຊະແນ່ ບາດນີ້ມັນເຫັນຫຼາຍໆເນາະ ມັນພອກພູນຂຶ້ນ ເອົາຫັ້ນນະ ມັນມີໂອກາດເດ້ຈ້ະ ໂອກາດດີກະເນາະ ເງິນກໍຢູ່ນຳເຮົາ ໃຜຊິຮູ້ ໃຜຊິຮູ້ ເພິ່ນວ່າ ເພິ່ນຫັ້ນຮູ້ ແລ້ວເພິ່ນຍັງບໍ່ຮູ້ນະ ໃຜຊິເຫັນ ເພິ່ນວ່າແທ້ ເພິ່ນຕາເພິ່ນໂລດໆຢູ່ ເພິ່ນຊິເອົາ ເພິ່ນຍັງບໍ່ຮູ້ວ່າບໍ່ມີຄົນເຫັນ. ເຫັນບໍ່? ນັ້ນແຫຼະ ຖ້າເປັນອະລິຍະບຸກຄົນຄືຫັ້ນນະ ແຕ່ປຸຖຸຊົນນີ້ບໍ່ລອດ ບໍ່ລອດນະ. ແຕ່ວ່າຊິເອົາຫຼາຍຫຼືໜ້ອຍ ແຕ່ວ່າມັນໄດ້ຄືມັນກໍຊິເອົາສອກ ແມ່ນແຕ່ວ່າກິເລດນະມັນຊິພອກພູນຂຶ້ນຫັ້ນນະ ເຂົ້າໃຈບໍ່? ມັນແຕ່ວ່າອັນຕະລາຍເລີຍຫັ້ນນະ. ໃນທີ່ສຸດກໍເລີຍບໍ່ເປັນປະໂຫຍດຊ້ຳ ຕໍ່ສາສະໜາ ລອງເບິ່ງໂລດແຫຼະ ບໍ່ໃຊ້. ເພາະສະນັ້ນຢ່າໄປຍຶດຖືມັນຈົນເກີນໄປຫັ້ນນະ. ມັນໃຊ້ ແຕ່ວ່າກໍຢ່າໄປຂົນຂວາຍຫາມັນຈົນເກີນໄປ. ຄືອາຈານນີ້ໃຊ້ ມີກໍໃຊ້ ແຕ່ຂ້ອຍກໍບໍ່ໄດ້ຂົນຂວາຍຫາມັນເດ້ ບໍ່ ຢູ່ໄປຈັ່ງຊີ້ແຫຼະ ມີກໍໃຊ້ ບໍ່ມີກໍຢູ່ຊື່ໆຫັ້ນແຫຼະ. ແຕ່ມັນກໍບໍ່ຕາຍເດ້ລະ ຄິດເບິ່ງວ່າຊື້ອາຫານມານີ້ຕະຫຼອດ ແຕ່ເຂົ້າມາຢູ່ນີ້ແຫຼະ ອາຈານຊື້ຕະຫຼອດ. ແຕ່ກໍຄືມັນຍັງຢູ່ໄດ້ຢູ່ຫັ້ນນະ ເຂົ້າໃຈບໍ່? ມັນກໍຮ້ອນຫົວເທວະດາຫັ້ນແຫຼະ ຄັນຊິເວົ້າ ຄັນລາງເທື່ອນີ້ກໍເບິດເນາະ ເບິດ ຊິບໍ່ມີເງິນຊື້ອາຫານ ພັດຜູ້ນັ້ນພັດມາ ພັດລູກສິດຂ້ອຍພັດຫຼາຍຢູ່ຫັ້ນນະ ໂອ້ຍ ເພິ່ນວ່າ ບໍ່ໄດ້ມາແວ່ອາຈານແຕ່ດົນ ເພິ່ນວ່າ ອ້າວ ຢອດໃຫ້ ເພິ່ນວ່າ ຜູ້ໜຶ່ງ ຜູ້ລະລ້ານ 2 ລ້ານ ຜູ້ລະໝື່ນ ຜູ້ລະຫຍັງ ໃຊ້ໃຫ້ ມັນກໍຄົງໄປຢູ່ຫັ້ນແຫຼະ ເຂົ້າໃຈບໍ່? ລາງເທື່ອຊິເບິດອີ່ຫຼີ ພັດມີງານອີເວັນ ເຂົາມົນໄປ ເພິ່ນວ່າ ເຂົາພັດຖະຫວາຍມາ ເອົາ ເກັບໄວ້. ຈຸດໜັກທີ່ສຸດຂອງອາຈານຢູ່ວັດນີ້ຄືອາຫານ. ອັນອື່ນບໍ່ໜັກເດ້ ເພາະອາຫານມັນກິນຄູ່ມື້ເດ້. ເອົາ ຈະເບິ່ງຕິ ມາຢູ່ນີ້ນີ້ ອາຫານເຮົາຊື້ມາທັງເບິດ ແມ່ນແຕ່ວ່າ ຄືໝ່ອງອື່ນຫັ້ນ ໂອ້ຍ ສະບາຍ ນອນຢູ່ກໍໄດ້ ເພາະວ່າໄທບ້ານເອົາລົງມາຈາກຫັ້ນເດ້. ເຮົາກໍໄດ້ກິນ. ຢູ່ນີ້ ໂອ້ ເຈົ້າຖ້າກິນຂອງຊາວບ້ານສອງອົງຊື່ໆ ກໍລຽບຮ້ອຍແລ້ວ ບໍ່ອີ່ມແລ້ວ. ບໍ່ແມ່ນວ່າເວົ້າເຂົາເຈົ້າໃດ ເວົ້າຄວາມຈິງແຫຼະ ນີ້ຄື ນີ້ ບັດຜູ້ອີເປັດນ້ອຍມັນມາຢູ່ ມັນຮູ້ຈັກແຕ່ບາດນີ້ແນ່ ເຫັນບໍ່? ແຕ່ກີ້ຂ້ອຍເວົ້າ ເພິ່ນຍັງວ່າ ໂອ້ຍ ຄືເວົ້າໜັກແທ້ ເພິ່ນວ່າເດ້. ໂອ້ ມັນຊິໜັກຫຍັງ ຂ້ອຍກໍເວົ້າຄວາມຈິງຂ້ອຍເນາະ ແມ່ນບໍ່? ບັດເພິ່ນເອົາເງິນໄປຊື້ ເພິ່ນເຫັນຕິບາດນີ້ ເງິນໄປຊື້ ຊຸມື້ມັນເປີດແພງດ້ວຍນະ. ຈັ່ງວ່າ ອັນເລື່ອງອື່ນມັນບໍ່ແມ່ນເລື່ອງຍາກ. ກໍ່ສ້າງໂນ່ນນີ້ນັ້ນ ມັນມີ ມັນກໍເຮັດໄປໄດ້ ແຕ່ວ່າເລື່ອງຄ່າອາຫານນີ້ ອາຈານສະຕັອກໄວ້ຢູ່ຕະຫຼອດການນະ. ເງິນນະ ຄືຕຽມໄວ້ຕະຫຼອດ ບໍ່ຕ່ຳກວ່າ 50 ລ້ານເລີຍ ຄືຕຽມໄວ້ ມັນມີຢູ່ຕະຫຼອດໂຕນັ້ນ. ຄັນໃຊ້ເບິດກໍຕ້ອງເອົາມາແທນໄວ້ ແທນໄວ້ ໝູນວຽນຢູ່ຫັ້ນແຫຼະ. ບັດພະພັດບໍ່ຂາດຢູ່ນີ້ຮະ ຄືແນວນີ້ແຫຼະນີ້ ເດືອນໜຶ່ງເທື່ອໜຶ່ງ ປີນີ້ຊິຈັດປະລິວາດ. ແຕ່ພະປົກກະຕິກໍບໍ່ລອດດອກ ຄັນເຮົາບໍ່ໄດ້ຊື້ອາຫານບໍ່ລອດ. ຫຼາຍໆວັນໂລດແຫຼະ ຫຼາຍໆວັນໂລດ. ສົມມຸດຜູ້ໜຶ່ງຊິຖືກມື້ລະເທົ່າໃດ ອົງໜຶ່ງຫັ້ນນະ ຫຼາຍເລີຍ. ພໍສັນເທື່ອດຽວໄດ້ຫັ້ນນະ ຫຼາຍໂລດ ມັນຖືກມື້ເທົ່າໃດ. ສົມມຸດຖືກມື້ໜຶ່ງ 50 ພັນບໍ ຫຼື 30 ພັນນີ້ກະ ສົມມຸດວ່າເກົ້າອົງ ເອົາ ກໍຄູນເອົາ ຫຼາຍໆມື້ໂລດແຫຼະ ມັນກໍເຜົາເຈົ້າໄປຕະຫຼອດການໂລດແຫຼະ. ຈັ່ງຊັ້ນ ຖືກຢູ່ຕະຫຼອດນະ. ຈະແມ່ນຄືບ່ອນອື່ນທີ່ເຂົາເຈົ້າບໍ່ໄດ້ຊື້ອາຫານຫຍັງ ບໍ່ແມ່ນແຕ່ຊື້ອາຫານ ໄດ້ຊື້ເຂົ້າພ້ອມແຫຼະ ເຂົ້າເຈົ້າ ແຕ່ເຂົ້າໜຽວຫັ້ນ ອາຈານບໍ່ທັນໄດ້ຊື້ຈັກເທື່ອ ເພາະວ່າເຂົາມາຖວາຍໄວ້ຢູ່ຕະຫຼອດຫັ້ນນະ ມັນກະມີຢູ່ຕະຫຼອດນະ ແບບໂຍມເຂົາຖວາຍມາ ຍາມງານໃຫຍ່ໆ ເຂົ້າມັນກະຫຼາຍເນາະ ເຂົ້າມາ ແລ້ວກະພໍໄດ້ຕໍ່ໄປ ແລ້ວບໍ່ເບິດຈັກເທື່ອ ເຂົ້າຫັ້ນນະ. ແຕ່ວ່າເຂົ້າເຈົ້າຫັ້ນໄດ້ຊື້ ເພາະວ່າມັນບໍ່ມີ ບາງເທື່ອເຮົາກໍໄດ້ຊື້ມາໄວ້ຫຸງຫັ້ນນະ ສະຫຼັບກັນ. ແຕ່ວ່າມັນກະ ໂອ້ ບໍ່ງ່າຍຫັ້ນນະ ຄັນເຮົາບໍ່ມີບາລະມີແລ້ວບໍ່ລອດດອກ. ຄິດເບິ່ງວ່າອາຈານໄປມື້ດຽວໜຶ່ງ ບໍ່ມີຮອດຖ່ານດັງໄຟຢູ່ວັດ ເຫັນບໍ່? ໂນ່ນນີ້ນັ້ນ ມັນພັດບໍ່ແມ່ນຕັ້ງແຕ່ອາຫານເນາະ ເຄື່ອງປອກເຄື່ອງປຸງ ທຸກສິ່ງທຸກຢ່າງຫັ້ນນະ ມັນໄດ້ໃຊ້ຕະຫຼອດ. ຄືຊຸມື້ນີ້ແຮງຄ່າຄອງຊີບແພງ. ຈັ່ງວ່າຄິດຢູ່ໄດ໋ວ່າ ໂອ້ ວັນໜຶ່ງຖ້າບໍ່ມີເຮົານີ້ ລູກສິດເຮົາຊິລອດບໍ່? ຄິດຢູ່ໄດ໋ ຊິບໍ່ນັ້ນບໍ່ວະ? ເອົາວະ ຄິດ ເຂົາຫາກຊິມີບາລະມີເອງ ເຂົາທີ່ຄ່ອຍສັ່ງສົມໄປຫັ້ນນະ ແລ້ວກໍບໍລິຫານໃຫ້ມັນໄດ້. ຄັນບໍລິຫານບໍ່ໄດ້ແລ້ວເສັດ. ຈັ່ງວ່າອາຈານຈັ່ງວ່າບອກເບິດວັດແຕ່ລະສາຂາ ບໍ່ແມ່ນວ່າ ສ່ວນຫຼາຍຫັ້ນພະຫັ້ນ ເວລາເຂົາມາຖວາຍຫຍັງແລ້ວແບ່ງກັນເບິດແລ້ວ ຕາຍເລີຍຄັນແນວນັ້ນນະ. ອາຈານກໍເລີຍວ່າ ເຈົ້າຕ້ອງແຍກໄວ້ເດ້ ບອກສູ່ເພິ່ນບໍລິຫານ. ສົມມຸດວ່າເຂົາມາຖວາຍສ່ວນນີ້ ສ່ວນຕົວລວມນີ້ກໍເກັບໄວ້ຈັ່ງຊີ້ແຫຼະ ສ່ວນໜຶ່ງກໍເອົາໄວ້ກໍ່ສ້າງ ຕົວແຫ່ໄວ້ກໍມີ ໃຫ້ໄດ້ເທື່ອເຈັບໄຂ້ໄດ້ປ່ວຍໂນ່ນນີ້ນັ້ນ ເຮົາກໍຕ້ອງໄດ້ໃຊ້. ບາດນີ້ມີລົດກໍຕ້ອງມີນ້ຳມັນ ຕ້ອງໄດ້ບຳລຸງອີ່ຫຍັງມັນຕ່າງໆນັ້ນ ບອກຢູ່ເພິ່ນ. ແລ້ວພະອາຈານກໍໄປເຮັດໃຫ້ ຄືໄປເກື້ອກູນເພິ່ນນັ້ນແຫຼະ ເອົາເງິນໄປຖວາຍໄວ້ ແລ້ວກໍໃຫ້ເກັບໄວ້ ບໍ່ແມ່ນໃຫ້ໄປສ້າງ. ອາຈານກໍເລີຍບອກບາງຢ່າງ ເງິນຊຸມນັ້ນຫັ້ນນະ ໃຫ້ເກັບໄວ້ ໄວ້ແຫ່ໄວ້ເດ້ ເປັນຫັ້ນເປັນນີ້ຫັ້ນເດ້ ເພາະເຂົາຍັງບໍ່ທັນມີບາລະມີເດ້. ຂະໜາດມີລົດຫັ້ນ ອາຈານຍັງໄດ້ເຕີມນ້ຳມັນໃຫ້ ຄິດເບິ່ງຫັ້ນແຫຼະ. ລົດກໍຊື້ໃຫ້ແລ້ວ ນ້ຳມັນເຮົາກໍຍັງໄດ້ເຕີມໃຫ້ອີກ. ກິນມັນກັນໄດ້ລະ. ຄັນເຮົາບໍລິຫານບໍ່ເປັນນະ ບໍ່ໄດ້ ໄປບໍ່ລອດເລີຍນະ. ເພາະວ່າຢູ່ມານານແລ້ວ ມັນກໍເລີຍຮູ້ຈັກເນາະ ແຕ່ລະຢ່າງ ແຕ່ລະຢ່າງ. ບາງເທື່ອຄືມັນຊິບໍ່ລອດພຸ້ນໃດ໋ ອາຈານຢູ່ນີ້ຊີ້ນະ. ແຕ່ກະໄປລອດຢູ່ ກໍພໍເປັນໄປຫັ້ນນະ. ແຕ່ວ່າເລື່ອງເຮັດງານນີ້ ກະຄັນມັນບໍ່ລອດກະຊິຢຸດ ແບບງານປະລິວາດທີ່ວ່າເດືອນລະຄັ້ງຫັ້ນນະ ຄັນບໍ່ລອດກະຊິຢຸດ ຢຸດໃຫ້ມັນ 2-3 ເດືອນເທື່ອໜຶ່ງຊີ້ນະ. ແຕ່ວ່າງານໃຫຍ່ຫັ້ນ ປີໜຶ່ງສອງເທື່ອ ໂຕນະບໍ່ຢຸດ ໂຕນະ ຈັ່ງໃດກະຊິເຮັດໃຫ້ໄດ້. ຄັນບໍ່ມີກະຊິລວມໄວ້ເຮັດງານດຽວຫັ້ນນະ ຈັ່ງຊີ້ນະ. ແຕ່ວ່າງານປີແລ້ວນີ້ເດືອນໜຶ່ງສອງເທື່ອນະ ໜັກເລີຍປີແລ້ວນີ້ນະ. ຈົນບໍ່ຢາກລອດພຸ້ນແຫຼະ. ພະເຂົາພັດມາຫຼາຍ ມັນເຄີຍເດ້. ແຕ່ປີນີ້ຊິລົດລົງ ເອົາເດືອນລະເທື່ອ. ແຕ່ມັນກໍເປັນປະໂຫຍດເນາະ ມັນໃຫ້ພະ ໃຫ້ເຂົາເຈົ້າໄດ້ຝຶກ ມາຝຶກຕົນຫັ້ນນະ. ເຂົາກໍພາກັນມາ ແຕ່ພໍມາຝຶກມາປະຕິບັດຢູ່ພັດ ຄືວ່າງົດງາມຫັ້ນນະ. ຫຼັງຈາກນັ້ນເຂົາກໍເມືອ ບັດເຂົາມາໃໝ່ອີກກໍອຸຍຸອຸຍາມາອີກແລ້ວ ບັດນີ້ຫົວຫຍຸ້ງຫົວຫຍອງມາອີກແລ້ວບັດນີ້. ຄືວ່າລະ ເຂົາຍັງບໍ່ທັນມີປັນຍາຮັກສາຕົນຫັ້ນນະ ເຂົ້າໃຈບໍ່? ກໍເລີຍເອົາເຮັດໄປເທົ່າທີ່ເຮັດໄດ້ຫັ້ນນະ. ຄັນເຮັດບໍ່ໄດ້ແລ້ວກໍຢ່າ ກໍບໍ່ໃຫ້ຕົວເອງລຳບາກດອກ. ແຕ່ຄິດວ່າມັນກໍພໍເປັນໄປຢູ່ຫັ້ນນະ ບຸນ ທຳມັນຫຼໍ່ລ້ຽງເນາະ. ທຳໂມ ກຸໂລ ກະປະຕະຕະຕາລິທາລີ ເປັນທຳຊົງໄວ້ເຊິ່ງຜູ້ຊົງທຳ ຈາກການຕົກໄປສູ່ໂລກທີ່ຊົ່ວ ມັນກໍເລີຍບໍ່ຕົກໄປສູ່ໂລກຫິວຕິລະບັດນີ້ ມີທຳຫຼໍ່ລ້ຽງຢູ່ຫັ້ນນະ.